ຂະໜົມມົກມາໃຫ້ ເອົາ ເອົາຂະໜົມມົກນີ້ ເຄີຍກິນຢູ່ບໍ່ຂະໜົມມົກຈັ່ງຊີ້? ຮະ? ຂະໜົມຫຍັງ? ເອົາ ຂະໜົມຫຍັງ ແກະເບິ່ງດູຫະ. ຂະໜົມມົກສູດໃໝ່ ຮູ້ຈັກບໍ່? ຮະ? ເອົ້າ ບໍ່ແມ່ນແມ່ຄ້າເພິ່ນເອົາໃຫ້ອ້າຍມາ ອັນຜິດອັນບໍ່? ຈັກ. ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ກໍຖືວ່າເຊີໄພຣສ໌ນ້ອງເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ ເອົາເງິນ ເອົາມາດູ ໜັງກະຕິວຂ້ອຍນະ ເຫັນວ່າບໍ່ແມ່ນເງິນກໍບໍ່ສົນໃຈ ເຮົາຕັ້ງກະຕິວກັນເລີຍເນາະ. ວ່າຢູ່ວ່າ ຍັງຢາກໄດ້ກະຕິວເນາະ. ກໍຊິແມ່ນຮັດໜັງກະຕິວຂ້ອຍ. ເອົາ ໄປມື້ນີ້ເບິດເງິນເທົ່າໃດມື້ນີ້ນະ? ພາກັນເບິດເທົ່າໃດ? ໃສ່ນ້ຳມັນ. ໂອ້ຍ ແມ່ນແລ່ນໄວເນາະ ພີ່ນ້ອງເອີຍເນາະ. ນ້ອງໂອກໄປ ໂອ້ ຄືລົດນ້ອງໄຊບໍ່ ພີ່ນ້ອງ ນ້ອງໄຊມາຫຼິ້ນບໍ່? ເອົາ ພີ່ນ້ອງເອີຍ ຫັນມາທາງນີ້ບາດນີ້ ພັນປອກປອກຢູ່ບາດນີ້ ໂອ້ ພີ່ນ້ອງເອີຍເນາະ ທາງນ້ອງ ນ້ອງຫຍັງເດ້ ພີ່ນ້ອງ ລືມຊື່ແລ້ວ. ສະບາຍດີເດີ. ເຈົ້າຊື່ຫຍັງເກາະ? ຊື່ຫຼ້າ. ເອົາ ຊື່ນ້ອງຫຼ້າເນາະ ໂດຍ ພີ່ນ້ອງເອີຍ. ເພາະວ່າເຂົາເອີ້ນລາວແຕ່ນ້ອງສີດອກແຄ ສີດອກແຄ ສີດອກແຄກໍໄດ້. ກໍເລີຍ ຊື່ແທ້ລາວບໍ່ຢາກຈັກແຫຼະພີ່ນ້ອງ ຊື່ນ້ອງຫຼ້າ ຈັກແຕ່ວ່າຊື່ນ້ອງສີດອກແຄ ງາມແທ້ລະຈ້ະ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາກັບນ້ອງເພິ່ນພັນພື້ນປົກປິກປົກປິກຢູ່ເນາະ. ນັ່ງພັນເອົາບໍ່ໄດ້ບໍ່ເຮົາ? ນັ່ງພັນເອົາບໍ່ໄດ້ບໍ່ເຮົາ? ມັນບໍ່ຖະໜັດເນາະ. ມັນບໍ່ຖະໜັດເນາະ. ຮຶບ ຮຶບ ບໍ່ຫຼອນ. ກໍມາແຕ່ສວນມື້ວານນີ້ ກໍເລີຍເອົາມາເລີຍ. ຂໍໄດ້ກວ່າຊະ ຂໍໄດ້ກວ່າ. ນີ້ບໍ່? ໃຫ້ຢູ່ບໍ່? ພີ່ນ້ອງເອີຍ ບໍ່ກ້າແຫຼະ ຢ້ານພີ່ນ້ອງ FC ເພິ່ນເວົ້າ ພີ່ນ້ອງເອີຍ. ເຂົາເຮັດຫຍັງ ເຂົາບໍ່ມີພື້ນທາງເລີຍ. ກະແມ່ນຢູ່ ຈິດໃຈເຈົ້ານະຢາກໃຫ້ຢູ່ ແຕ່ວ່າທາງ FC ເພິ່ນຈະ ອ້າວ ພາສາພື້ນຊື່ໆ ກໍບໍ່ມີປັນຍາຫາເອົາອີກແລ້ວ ຂ້ອຍຜິດອີກ ພີ່ນ້ອງ. ເອົາໄວ້ໜຶ້ງເຂົ້ານັ້ນນະ ພີ່ນ້ອງ. ສະບາຍເນາະ ເວລາໜຶ້ງເຂົ້າດຽວນີ້. ແມ່ນ ເບິດແລ້ວ. ມັນຕ້ອງບ່ອນມີເດ້ ບ່ອນມີ ບ່ອນບໍ່ມີນີ້ກໍບໍ່ມີເດ້. ແມ່ນແຫຼະ ແມ່ນ ບໍ່ມີກໍບໍ່ມີ. ໂອເຄ ນັ່ງລົງລະ ນັ່ງລົງ ນັ່ງພຸ້ນລະ ຂອນໄມ້ພຸ້ນ. ໂອເຄ ອ້າຍຊິນັ່ງນຳ. ນັ່ງນຳ. ເອົາ ສະບາຍດີພີ່ນ້ອງອີກຮອບໜຶ່ງນະເນາະ. ໂອເຄ ສະບາຍດີເນາະພີ່ນ້ອງເອີຍ. ມາເຫັນນ້ອງເພິ່ນພັນພື້ນປອກໆ. ເອົ້າ ຂອງໃຜນະ? ເປັນຫຍັງຄຳນ້ອຍ? ໂອ້ ສົງໄສຊົກມວຍບໍ່ແພ້ກັນນະນີ້ບໍ່? ຊົກມວຍແພ້ເຂົາໂລດ ໃຫ້ເອົາບໍ່? ຄຸບໃຫ້ເອົາ ພີ່ນ້ອງເອີຍເນາະ. ໄດ້ຫຍັງກິນກັບເຂົ້າມື້ນີ້ນ້ອງ? ກິນຂຽດ ມື້ວານນີ້ວ່າຊິກິນ ແຕ່ວ່າບໍ່ໄດ້ກິນ. ກິນຫຍັງກໍ? ຂຽດ. ໄປໄດ້ກົບຂຽດມາແຕ່ໃສ? ແມ່ສອນ. ແມ່ໄປສອນມື້ນັ້ນ. ແນວບໍ່? ແນວໄດ້ຢູ່ບໍ່ແນວ? ແມງແນວເອີຍ ແມງແນວ. ໂອ້ ໝົກໃສ່ຜັກອີ່ຕູ່ ນາງຕູ່ລະແຊບເດ້. ຜັກອີ່ຕູ່ຍາມນີ້ມັນເປັນດອກແລ້ວ ມັນກໍແບບວ່າແຫ້ງໝົດແລ້ວເດ້. ເຮົາກໍບານປູກໃໝ່ຕົວະ ຊື້ເອົາ. ມີດອກ ມັນວ່າຍາມເດືອນ 6 ກໍຫຼາຍ. ຊື້ເອົາ ຊື້ເອົາ. ເອົາ ພີ່ນ້ອງເອີຍ ທາງບ່າວຍາວແກງເຫັດກິນກັບທາງອັນ ໝູ່ຄູ່ມື້ນີ້ເນາະ. ໂຕະ ໂຕະເອີຍ ອາຍະ ອາຍະ ຕັດບໍ່ກະຄຸງນີ້. ໂອ້ຍ ເວີຍ ເວີຍ ເອົາຫົກມາແດ່ ເອົາຫົກມາແດ່ ເວີຍ ຕັດ ຕັດ. ອ້າວ ມັນ ໂອ້ຍ ກໍບໍ່ໄດ້ມີໝາກເລີຍນະ ມັນໃຫຍ່ຍາວເນາະ. ໂດຍ ເອົາໄມ້ກັບໝາກ ເອົາໄວ້ກັບໝາກບໍ່ໄດ້ໃຫຍ່ເດ້ພີ່ນ້ອງເອີຍເນາະ. ກໍແລ້ວແຕ່ ເພາະວ່າດຽວມັນຊິໄປຖືກ ມັນຕັດທາງນັ້ນ ມັນຊິລົງທາງນັ້ນ ແຕ່ວ່າຕັດທາງນີ້ ມັນກໍລົງທາງນີ້. ເພາະວ່າບໍ່ແມ່ນຫຍັງ ອ້າຍຢ້ານອັນ ມັນຊິຖືກສາຍຟືນສາຍໄຟເພິ່ນນະ. ໂດຍ ຄັນວ່າຕັດລົງໄປ ມັນຊິຖືກສາຍໄຟບໍ່? ຄັນລົງທາງນັ້ນຖືກ ທາງນັ້ນເດ້ ເຫັນບໍ່? ຕ່ຳ ຮະ? ເຮັດຈັ່ງໃດ? ຫັກສຸກເອົາບໍ່? ບໍ່ ສຸກກໍໄດ້ ປັດເບິ່ງນີ້ກໍຄື ມັນບໍ່ລົງຄືບໍ່ນະ? ຕ້ອງຊິລົງຖືກສາຍໄຟແທ້. ບໍ່ຖືກບໍ່? ບໍ່ ອ້າຍຢ່າມັນລົງໄປຊີ້ນະ. ບໍ່ ໃຫ້ມັນລົງທາງນີ້. ມັນຊິເຮັດໄດ້ ໃຫ້ມັນລົງ ເຊືອກດຶງເອົາບໍ່? ໄດ້ ບໍ່ເອົາເຊືອກກໍໄດ້. ແລ້ວໃຫ້ບໍ່? ເອົາ ພີ່ນ້ອງເອີຍ ເປັນຈັ່ງໃດເລື່ອງໃສ່ໃບສຳມະໂນຄົວຫຍັງ ເຈົ້າຮອດໃສແລ້ວ? ໃບສຳມະໂນຄົວ ມື້ອື່ນໄປເຮັດຕໍ່. ມື້ນີ້ແບບວ່າເຂົາຖາມອີ່ຫຍັງ ແບບວ່າເລື່ອງເອື້ອຍອີ່ຫຍັງເຫັນ ແບບວ່ານ້ອງບໍ່ຮູ້ເດ້ວ່າອາຍຸວັນເກີດອີ່ຫຍັງເຂົາເຫັນ ກໍຕ້ອງໄປຖາມເຂົາກ່ອນ ແລ້ວມື້ອື່ນກໍໄປອີກ. ເຈົ້າບໍ່ເຄີຍມີໃບເລີຍບໍ່? ບໍ່ ບໍ່ມີ. ຕັ້ງແຕ່ເກີດບໍ່ມີເລີຍ. ເອົ້າ ແລ້ວເຈົ້າໄປຫາຢູ່ຫາໝໍໄດ້ໃດຊັ້ນ ເທື່ອນະ? ກໍອັນນັ້ນແຫຼະ ນ້ອງວ່າຢາກໄດ້ແຮງຕອນນີ້ນະ ຍ້ອນແບບວ່າໄປ ເວລາໄປເຮັດວຽກອີ່ຫຍັງເນາະ ຄົນເຮົາມັນແບບ ແມ່ນ ເພິ່ນກໍຕ້ອງຫາຖາມໃບສຳມະໂນຄົວ ຫຼືວ່າບັດປະຈຳໂຕ ຫຼືວ່າບໍ່ມີໃບບັດນີ້ ຄືຂອງອ້າຍນີ້ ອ້າຍຈະເປັນອັນນີ້ ບັດປະຊາຊົນ ບັດ ໂດຍ ມີບໍ່ແບບນີ້? ບໍ່ມີ. ປະຊາຊົນຈຳໂຕ. ອັນນີ້ ຮະ? ອັນນີ້ບັດໜຶ່ງ ຮູບຊື່ ຮູບເວລາອ້າຍຊິຂ້າມໄທຊື່. ໂດຍ ອ້າຍຊິຂ້າມໄທ ເອົາໄວ້ແບບວ່າຍາມໃຊ້ຈຳເປັນຊື່. ອັນນີ້ຄືບັດປະຈຳໂຕທີ່ ໂດຍ ເຮົາຕ້ອງມີ ຄົນທຸກຄົນລະ ສ່ວນມາກມັນຕ້ອງມີລະ. ໂດຍ ນະ ເພາະວ່າບາງເທື່ອເຮົາໄປເຈີຕຳຫຼວດບໍ່ ໄປເຈີ ບາງເທື່ອເຈີເລື່ອງລາວ ເພິ່ນກໍ ເພິ່ນຊິຖາມຫາ ເພິ່ນຈະຕ້ອງການໃຊ້ບັດ ເຮົາກໍຍື່ນບັດໃຫ້ເພິ່ນ. ໂດຍ ແຕ່ວ່າໃນກໍລະນີໄປຫາຢູ່ຫາໝໍບໍ່ຫັ້ນນະເນາະ. ອັນນີ້ແຫຼະ 500 ໜຶ່ງ ອ້າຍໄປເຮັດນີ້ 500 ບາດ ຕອນນັ້ນນະ ຈັກໄດ້ຕອນນີ້ 500 ບໍ່ໄດ້ແພງໃດ ອັນນີ້ໄປ ແຕ່ວ່າເຮົາກໍຕ້ອງມີໃບສຳມະໂນຄົວກ່ອນ. ໂດຍ ເຖິງຊິເຮັດບັດປະຈຳໂຕໄດ້. ອັນນີ້ຮູບຕອນໄປໄທ ຕອນມື້ໄປຢ້ຽມແມ່ບໍ່ຕຽງ ພີ່ນ້ອງເອີຍເນາະ. ເປັນຮູບເກັບໄວ້ນີ້ແຫຼະ ບາງເທື່ອຈຳເປັນຕ້ອງໄດ້ໃຊ້ ພີ່ນ້ອງເອີຍເນາະ. ເອົ້າ ກໍຄືນ້ອງເພິ່ນນີ້ບໍ່ເຄີຍມີເລີຍ ພີ່ນ້ອງເອີຍເນາະ. ໂດຍ ບໍ່ເຄີຍມີບັດ ບໍ່ເຄີຍມີອັນວ່າໃບສຳມະໂນຄົວເລີຍ ແລະ ເວລາເຮົາຊິໄປຫາຢູ່ຫາໝໍນີ້ ເຈັບເປັນອື່ນໆນີ້ມັນຍາກ. ໂດຍ ແມ່ນລະວະ? ໂດຍ ບາງເທື່ອຊິໄປໂຮງໝໍລັດ ໂຮງໝໍຫຍັງເພິ່ນນີ້ກໍຍາກ ເພິ່ນຕ້ອງຫາຖາມໃບສຳມະໂນຄົວຢູ່ແລ້ວ. ໂດຍ ເຈັບໄປ ພີ່ນ້ອງເນາະ. ລຳບາກແຮງ ລຳບາກ. ໂດຍ ແລະເນາະ ກະບໍ່ເຄີຍມີເລີຍວ່າຊັ້ນ ປາໂທ້. ອັນນັ້ນແຫຼະ ຕຳຫຼວດກໍງົງຄືກັນ ມື້ກີ້ນີ້ເຫັນ ຖາມແບບໃດ ບໍ່ມີເລີຍ ຮະ ບໍ່ມີເລີຍ ແຕ່ວ່າຕັ້ງແຕ່ພໍ່ເຈົ້າກະຮອດແມ່ເຈົ້າດຽວນີ້ກະບໍ່ມີ ບໍ່ມີເລີຍ ນ້ອງເວົ້າ. ເອົາ ເຈົ້າຢູ່ແນວໃດລະກັບແມ່ເຈົ້າ? ກະຢູ່ແບບນີ້ແຫຼະອ້າຍເອີຍ ກໍເວົ້າແບບນີ້. ຍັງດີເດ້ທີ່ເພິ່ນຍັງອະນຸໂລມໃຫ້ເຈົ້ານະ. ໂດຍ ຖືກບາງປະເທດນີ້ ໂອ້ ພີ່ນ້ອງເອີຍ ຖືກຢູ່ປະເທດໄທນີ້ບໍ່ໄດ້ເດ້ເນາະ. ໂດຍ ບ້ານເຮົານີ້ເພິ່ນຍັງອະນຸໂລມໃຫ້ເຮົາ ຖືວ່າສາທຸເດ້ພີ່ນ້ອງ ຖືວ່າດີຢູ່ເດ້. ຄືຢູ່ບ້ານເມືອງອື່ນເພິ່ນຂຶ້ນ ເພິ່ນບໍ່ໄດ້ເດ້ແບບຊີ້ເນາະ. ໂດຍ ກໍຄືເຈົ້າມັນຊ້ຳເປັນຄົນຕົກຫຼົ່ນແລ້ວຕອນນີ້. ໂດຍ ມີແຕ່ໄປ ເຈົ້າບັດນີ້ນະ ວິທີນີ້ເຈົ້າເຮັດຈັ່ງໃດບັດນີ້? ແລ້ວເອົາຮູບ ແລ້ວເອົາຮູບເອື້ອຍ ແລ້ວແບບວ່າວັນເກີດອີ່ຫຍັງເຂົາເຫັນ ຖ່າຍຮູບແບບວ່າໃບສຳມະໂນຄົວເຂົາມື້ກີ້ນີ້. ຕຳຫຼວດລາວໃຫ້ຖ່າຍ ໃຫ້ຖ່າຍໝົດໃບສຳມະໂນຄົວເອື້ອຍສອງຄົນ. ໂດຍ ແລ້ວກໍເອົາຈຳກາຜູ້ບ້ານນຳເຫັນ. ລາວຢາກໄດ້ ລາວເວົ້າສ່ຳນັ້ນ. ມື້ອື່ນບໍ່? ໂດຍ ໄປມື້ອື່ນ. ມື້ອື່ນນີ້ໄປໃໝ່ບໍ່? ໂດຍ ໄປກັບສາວມີອີກ? ໂດຍ ໄປຜູ້ດຽວ. ຖ້າລາວວ່າງກະໃຫ້ລາວໄປ ໃຫ້ ສົ່ງ ພາໄປ. ເຈົ້າໄປເອງບໍ່ ຫຼືວ່າພໍ່ນ້ອງໄຊພາໄປ? ພາ ພໍ່ນ້ອງໄຊ. ເອົາ ຖ້າເບິ່ງນຳກັນຊະພີ່ນ້ອງເອີຍ ເພິ່ນຊິຜ່ານຫຼືບໍ່ເນາະ. ໂດຍ ຄຳໄປຜູ້ດຽວບໍ່ຢ້ານບໍ່? ຫຼືວ່າຢາກ ຄືວ່າແລ້ວຢາກມີໝູ່ໄປນຳເນາະ. ໂດຍ ຕ້ອງມີໝູ່ ແບບວ່າມັນໄກເດ້. ປົກກະຕິນ້ອງເພິ່ນກະ ໂດຍ ເຮັດຫຍັງຄືກັນແລ້ວ ເຮົາກໍຢາກໃຫ້ມີໝູ່ພາ ໃຫ້ໝູ່ພາໄປນຳກັນ ພີ່ນ້ອງເອີຍເນາະ. ກໍໜ້າຊິບໍ່ຍາກປານໃດດອກເນາະ ກໍໜ້າຊິໄດ້ຢູ່ດອກເນາະ. ບັດນີ້ນະ ຢາກຖາມເລື່ອງຕໍ່ນ້ຳຕໍ່ໃນທີ່ວ່າບໍ່ຊຽງມີງົບເດ້ ຕະຄິດວ່າຊິຕໍ່ໄດ້ຢູ່ບໍ່? ວ່າເສຍຄ່ານ້ຳປະປາອີກ. ບໍ່ຕໍ່ແລ້ວນ້ຳໂຕນັ້ນ ຢ້ານມັນຍາກອີ່ຫຍັງ. ບໍ່ລະບໍ່? ບໍ່ແລ້ວ. ໂດຍ ມີແຕ່ເສຍນ້ຳປະປາເລີຍບັດນີ້. ໂດຍ ເທົ່າໃດບັດຕໍ່ລະ? ມື້ວານນີ້ລົມນຳຜູ້ເຈົ້າຂອງນ້ຳປະປາ ລາວເວົ້າ 5 ລ້ານ. ແຕ່ຍັງບໍ່ຮູ້ເດ້ວ່າສ່ຳໃດເດ້. ລາວເວົ້າສ່ຳນັ້ນ ແຕ່ວ່າຍັງທໍ່ອີ່ຫຍັງອີກ ຍັງບໍ່ຮູ້ເດ້. ເອົາ ກໍຖືວ່າ ນີ້ໃນກໍລະນີນ້ຳເນາະ ໂດຍ ກໍຍັງບໍ່ໄດ້. ຍັງ. ບັດນີ້ມາກໍລະນີນີ້ ບັດນີ້ຫຼາຍເລື່ອງເດ້ພີ່ນ້ອງເອີຍ ເພາະບໍ່ຍາວກໍບໍ່ໄດ້ຄ່ອຍຕິດຕາມຊີວິດນ້ອງເພິ່ນຄັກເນາະ ພີ່ນ້ອງ ກໍໄດ້ຕົກຂ່າວໜ້ອຍໜຶ່ງ. ຄືວ່າເຈົ້າເຈັບມົດລູກບໍ່? ໂດຍ ເຈັບ ຕອນນັ້ນເຈັບແຮງ. ອ້າວ ແຕ່ວ່າດຽວນີ້ຄັນມັນເປັນກໍເຈັບໜ້ອຍ ບໍ່ໄດ້ເຈັບແຮງ. ເຈັບແລ້ວ ໄດ້ໄປຫາຢູ່ຫາໝໍຢູ່ບໍ່ ຫຼືວ່າແນວໃດ? ຕອນນັ້ນໄປຫາ ໄປກວດແລ້ວເທື່ອໜຶ່ງ ກໍກິນຢາ ແລ້ວກິນຢາແລ້ວ. ໄປນີ້ໄປຕອນໃດ? ໄປຕອນທີມງານມາລະບໍ່ ຫຼືວ່າກ່ອນໜ້ານີ້? ບໍ່ ກ່ອນໜ້ານີ້ໄດ້ລະ 2 ປີນີ້ແລ້ວ. ຕອນນີ້ຍັງເຈັບຢູ່ບໍ່? 2 ປີ 3 ປີນີ້ແລ້ວ ຕອນນ້ອງໄປ. ແລ້ວຕອນນີ້ຍັງເຈັບຢູ່ບໍ່? ຕອນນີ້ບໍ່ ເຈັບແບບວ່າບໍ່ໄດ້ແຮງແລ້ວ ມັນບໍ່ຄືຕອນນັ້ນ. ຄືເຫັນວ່າທາງ ທາງບ່າວລົງບ່າວໄລ ມີຜູ້ໃຫຍ່ໃຈດີໂທມາບອກຢອກບອກຢາຢູ່ບໍ່? ໂດຍ ບອກ ຢາດີຢູ່ ຢາດີຫຍັງຫັ້ນນະ? ຢາ ກ່ຽວກັບມົດລູກເຈົ້ານີ້ບໍ່? ກະເພາະ ກິນບໍ່ກິນ. ກະເພາະ ເອີ ຄົນລະເລື່ອງກັນບໍ່? ໂດຍ ບໍ່ກ່ຽວກັນກັບອັນມົດລູກບໍ່? ໂຕນັ້ນກະກ່ຽວຢູ່ ແຕ່ວ່າຈັກຄົນບ້ານໃດເບາະ ລາວເວົ້າແບບວ່າລາວສົ່ງຢາໃຫ້ຄົນບ້ານເກັງຫຼວງເບາະ ລະໃຫ້ບ່າວໄລເຮົາໄປຖາມໃຫ້. ພີ່ນ້ອງກັນເນາະ ມີແຕ່ວ່າງົບນ້ອງເພິ່ນຕອນນີ້ລະແມ່ນມີເອົານ້ຳເຂົ້າປະປາເນາະ. ໂດຍ ແລ້ວກະມີຫຍັງອີກບໍ່? ໄວ້ສຳມະໂນຄົວ. ໂດຍ ມີສອງຢ່າງນີ້ພີ່ນ້ອງເອີຍເນາະ ທີ່ເອົາທີລະຂັ້ນຕອນ ໂຕທີ່ນ້ອງເພິ່ນຢາກໄດ້ກ່ອນ ພີ່ນ້ອງເອີຍ ໄວ້ສຳມະໂນຄົວເນາະ. ໂດຍ ແລະມີແຄ່ນີ້ເນາະພີ່ນ້ອງເອີຍ ທີ່ບ່າວຍາວຢາກຈະຖາມລາວກະ ເພາະບ່າວຍາວກໍຄືວ່າ ເອົ້າ ນ້ອງເພິ່ນໄປເຈັບໄປປ່ວຍຕອນໃດ ຄືບ່າວຍາວຄືບໍ່ຮູ້ຕົວະ. ໂດຍ ແຕ່ຕອນນີ້ມີເງິນເທົ່າໃດຕິດໂຕ? ມີເງິນຜູ້ໃຫຍ່ລາວເອົາໃຫ້ນັ້ນແລ້ວ. ແຕ່ວ່າແປງລົດນັ້ນ 250,000 ຕອນນ້ອງແປງລົດ ແລ້ວກໍເອົາໃຫ້ຜູ້ກະແປງລົດ 50 ເຫັນ ໄດ້ 300,000 ເນາະ ແລ້ວຕັດສວນກ້ວຍ 600,000 ຊື້ນ້ຳມັນ ພໍດີ 160,000 ກັບໃສ່ລົດນຳ. ແລ້ວໄດ້ໄປໄຮ່ໄປຫຍັງຢູ່ບໍ່? ເຈົ້າໄດ້ໄປໄຮ່ຢູ່ບໍ່? ໄປໄຮ່ ໄປຢູ່ບໍ່? ໄປສວນບໍ່? ແມ່ນ ໄປ ມື້ວານນີ້ກໍໄປ ນ້ອງໄປຕອນເຊົ້າ. ຫັກໜໍ່ໄມ້ມາແກງນີ້ເດີ ມື້ອື່ນເດີ ມີໜໍ່ໄມ້ ມີຢູ່ບໍ່? ແກງ ໜໍ່ໄມ້ ໜໍ່ໄມ້ ຫັກໜໍ່ໄມ້ມາແກງກິນເດີ ມື້ອື່ນ. ມັນບໍ່ມີບໍ່? ມັນບໍ່ມີ ເບິດບໍ່? ເອົ້າ ແຖວນີ້ມັນກໍອອກແລ້ວ ແຕ່ວ່າໜູມັນກິນໝົດແລ້ວອ້າຍ. ເອົ້າ ໜູໃຫຍ່ນີ້ບໍ່? ນ້ອງໄປຫາມື້ວານນີ້ມັນກິນໝົດແລ້ວ ນ້ອງໄປຫາຕອນເຊົ້າ. ໂອ້ ຄຳໄລນະ ຊື້ຫັກໜໍ່ໄມ້ມາແກງກິນແດ່ເນາະ ພີ່ນ້ອງ. ໂດຍ ໜໍ່ໄມ້ຊ່ວງນີ້ມັນເປັນໜໍ່ໄມ້ອ່ອນເດ້ ໜໍ່ໄມ້ນ້ຳໝອກເນາະ. ບ່ອນທີ່ອ້າຍໄປຫາກັບນ້ອງລ້ຽງບໍ່ເນາະ ຕອນນັ້ນເຂົາຈູດໝົດແລ້ວ ໄຮ່ຕົວນັ້ນ. ໃສນີ້ ຫຼັງໂຮງງານນີ້ນະ? ໂດຍ ບໍ່ທັນໄດ້ຈູດ. ຍັງບໍ່? ຍັງ ບໍ່ໄດ້ຈູດ ບໍ່ໄດ້ຈູດ. ເອີ ເບິ່ງນັ້ນເນາະ ເຂົາຈູດເນາະ. ຟັງເບິ່ງ ນ້ອງລ້ຽງກໍຄືວ່າຢາກກິນແກງໜໍ່ໄມ້ ຊວນລາວບ່າວໄປຫາໜໍ່ໄມ້ຢູ່ມື້ອື່ນ ພີ່ນ້ອງເອີຍເນາະ. ໄປໄດ້ ເຈົ້າຂອງກັນ. ອ້າວ ລາວບໍ່ໄດ້ໄປໂຮງຮຽນ? ກໍນັ້ນແຫຼະ ວ່າເພິ່ນຊວນ ຢ້ານເປັນຊ່ວງແລງຊີ້ນະ ຕາມເບິ່ງ ເຫັນວ່າ ເອີ ເຮົາຢາກ ກັບບ່າວຍາວໄດ້ເວົ້າກັບຫຼານໄວ້ແຫຼະ ພີ່ນ້ອງເອີຍ ວ່າກັບມາວັນນີ້ແກງໜໍ່ໄມ້ເນາະວ່າ ເພິ່ນກໍເລີຍທວງກັນນະ ພີ່ນ້ອງ ມື້ອື່ນໄປຫາໜໍ່ໄມ້ບໍ່ ເພິ່ນວ່າ ພີ່ນ້ອງເອີຍ. ຈະເປັນແມງຫຍັງເນາະ ເນາະ. ເອົ້າ ພີ່ນ້ອງເອີຍ ກໍເພາະວ່ານ້ອງຫຼອກແຄນີ້ກະ ທີ່ຈິງແລ້ວນ້ອງເພິ່ນນະຊື່ຫຼ້າເດີ ພີ່ນ້ອງເດີ ຊື່ຫຼ້າ ແລ້ວມີທີມງານເຮົາຕັ້ງໃຫ້ວ່າຊື່ນ້ອງຫຼອກແຄ ພີ່ນ້ອງເອີຍເນາະ. ກໍຄືຢູ່ອາໄສຢູ່ກັບແມ່ສອງຄົນ ຕອນນີ້ກຳລັງຜູ້ໃຫຍ່ກໍໃຫ້ຄວາມສົນໃຈເລື່ອງເຮັດໃບສຳມະໂນຄົວຢູ່ ແລ້ວກະທາງບ່າວຊຽງນີ້ແມ່ນເອົານ້ຳປະປາໃສ່ໃຫ້ເນາະ ມີປະມານນີ້ເນາະ. ໂດຍ ເວົ້າຖືກບໍ່? ໂດຍ ຖືກ. ກະບໍ່ມີຫຍັງຫຼາຍດອກ ອ້າຍກະມາຢ້ຽມມາຢາມນ້ອງເພິ່ນ ພີ່ນ້ອງເອີຍເນາະ ແລະຊິເອົາຂະໜົມມົກມາໃຫ້ ພໍດີບ່າວຍາວໄດ້ມີຂະໜົມມົກ ພີ່ນ້ອງເອີຍ. ເອົາຂະໜົມມົກມາໃຫ້ ເອົາ ເອົາຂະໜົມມົກນີ້ ເຄີຍກິນຢູ່ບໍ່ຂະໜົມມົກຈັ່ງຊີ້? ຮະ? ຂະໜົມຫຍັງ? ຂະໜົມຫຍັງ ແກະເບິ່ງດູຫາ. ຫຶ? ຂະໜົມມົກສູດໃໝ່ ຮູ້ຈັກບໍ່? ຮະ? ເອົ້າ ບໍ່ແມ່ນແມ່ຄ້າເພິ່ນເອົາໃຫ້ອ້າຍມາອັນຜິດອັນບໍ່? ຈັກ. ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ກໍຖືວ່າເຊີໄພຣສ໌ນ້ອງເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ ເອົາເງິນ ເອົາມາດ້ວຍນະ ກະຕິ້ວຂ້ອຍນະ ເຫັນວ່າບໍ່ແມ່ນເງິນກໍບໍ່ສົນໃຈ ເຮົາຕັ້ງກະຕິ້ວກັນເລີຍເນາະ ວ່າຢູ່ວ່າອ້າຍ ຍັງຢາກໄດ້ກະຕິ້ວເນາະ ກໍຊິແມ່ນຮັດນະກະຕິ້ວຂ້ອຍ ເອົາ ໄປມື້ນີ້ເບິດເງິນເທົ່າໃດມື້ນີ້ນະ ພາກັນເບິດເທົ່າໃດ? ໃສ່ນ້ຳມັນ 160,000 ປາ ເຕັມຖັງແມ່ນບໍ່? ເຈົ້າລົດໃຜໄປ? ໂດຍ ລົດພໍ່ບັກໄກ່ ລົດພໍ່ບັກຫຍັງເກາະ? ພໍ່ບັກໄກ່ນັ້ນ ອ້າຍເຂົາຄົງມີ ພໍ່ບັກໄກ່ ພໍ່ບັກໄກ່ ອໍ ໂດຍ ພໍດີທາງບ່າວຍາວເນາະ ພີ່ນ້ອງເອີຍ ມາເປັນຮັບ ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເດີພີ່ນ້ອງເດີ ມາໃຫ້ທາງນ້ອງລໍແຄ ບໍ່ຮູ້ວ່າເທົ່າໃດ ເທົ່າໃດ ນັບເບິ່ງດູ. ນັບເງິນເຮົາບໍ່ເປັນຊ້ຳຈັກ ພີ່ນ້ອງເອີຍ ຫຼືດີຢູ່ບາດນີ້ ຕາຍ ຢາກໃຫ້ ຢາກໃຫ້ ໃຫ້ເຮັດຫຍັງ? ໃຫ້ດີໃຈ ໃຫ້ດີໃຈ ເວົ້າໄປແລ້ວບາດນີ້ ໂອ້ຍ ແທ້ ດີໃຈ ເທົ່າໃດ ເທົ່າໃດ ນັບເວົ້າທາງແດ່. 650,000 ເນາະ 650,000 ໂດຍ ກໍເທົ່າກັບ 1,000 ຫັ້ນແຫຼະພີ່ນ້ອງເອີຍເນາະ 1,000 ກໍລະວ່າກໍບໍ່ໄດ້ນັ້ນເລີຍ ມີແຕ່ຫັກຄ່າທຳນຽມຫັ້ນແຫຼະ ເຫຼືອ 650,000 ເນາະ ໂດຍ ພີ່ນ້ອງເອີຍ ເປັນເງິນທາງຜູ້ໃຫຍ່ໃຈດີທາງຝັ່ງໄທເດີນ້ອງເດີ ໂດຍ ອັນນ່າ ເພິ່ນຝາກມາໃຫ້ນ້ອງໄວ້ໃຊ້ນີ້ແຫຼະ ເຈົ້າໄປເຮັດໃບສຳມະໂນຄົວກະເອົາທາງນ້ອງກອງມີໄປນຳກະ ແລະ ລ້ຽງນ້ຳລ້ຽງໃນ ລ້ຽງເຜີເພິ່ນແດ່ກະໄດ້ເດີຫຼ້າເດີ ໂດຍ ເງິນຈຳນວນນີ້ແຫຼະເນາະ ເຕີມນ້ຳມູກນ້ຳມັນໄປເນາະ ເພາະວ່າ ໂດຍ ເອົາເພິ່ນໄປນຳກະ ເຮົາກະຕ້ອງມີນ້ຳໃຈຕໍ່ກັນເນາະ ໂດຍ ພີ່ນ້ອງເອີຍ ເພາະວ່າເພິ່ນໄປເລ່ນ ເພິ່ນໄປເຮັດວຽກເຈົ້າເດ້ເນາະ ໂດຍ ແຕ່ອ້າຍເພິ່ນກໍໃຫ້ມາຊື້ປາແດກແປ້ງນົວກິນໃນເຮືອນໃນຊານຫັ້ນແຫຼະ ກໍແລ້ວແຕ່ເຈົ້າເດີ ຊິໄປເຮັດຫຍັງກໍແລ້ວແຕ່ ຫຼືວ່າຊິເກັບໄວ້ກໍແລ້ວແຕ່ເຈົ້ານະ ຫຼືວ່າເອົາໄວ້ຊື້ເຜີກິນບັດໃນລະຫວ່າງໄປເຮັດວຽກນີ້ແຫຼະເນາະ ໂດຍ ໄປເລື່ອງໄປສຳມະໂນຄົວ ລ້ຽງນ້ຳລ້ຽງໃນ ທາງນ້ອງກອງມີກໍໄດ້ ແລ້ວແຕ່ເຈົ້າ ມັນເປັນສິດຂອງເຈົ້າ ເປັນເງິນເຈົ້າແຫຼະເນາະ ໂດຍ 650,000 ພີ່ນ້ອງເອີຍ ທາງບ່າວຍາວຮັບເປັນສະພານບຸນໃຫ້ທາງອ້າຍໃຫຍ່ໃຈດີທາງຝັ່ງໄທຄືເກົ່າເນາະ ໂດຍ ກະບໍ່ຮູ້ວ່າອ້າຍລາວຊິໃຫ້ອອກຊື່ສຽງນາງນາມຫຼືບໍ່ພີ່ນ້ອງເອີຍ ແຕ່ວ່າລາວກະຜ່ານທາງບ່າວຍາວນີ້ມາຫຼາຍເທື່ອຫຼາຍຮອບແລ້ວ ກະເປັນທາງອ້າຍໄກ່ທີ່ເພິ່ນຊື້ໃຫ້ທາງບ້ານເທີມຫັ້ນແຫຼະພີ່ນ້ອງເອີຍ ຕອນແລກເພິ່ນວ່າເພິ່ນຊິຜ່ານທາງລຸງໜວດຫັ້ນແຫຼະ ແຕ່ພໍດີທາງລຸງໜວດບໍ່ໄດ້ມາ ເພິ່ນກໍໄດ້ໃຫ້ທາງບ່າວຍາວຮັບເປັນສະພານບຸນໃຫ້ທາງອ້າຍເພິ່ນຕໍ່ເນາະ ກໍຖືວ່າຄັ້ງແລກພີ່ນ້ອງເອີຍ ທີ່ບ່າວຍາວເປັນສະພານບຸນໃຫ້ທາງນ້ອງຫຼອກແຄເນາະ ກະຖືວ່າບ່າວຍາວເປັນສະພານບຸນໃຫ້ທາງຜູ້ໃຫຍ່ ກະມີແຕ່ທາງນ້ອງໃຈດີກັບນ້ອງຫຼອກແຄສອງຄົນນີ້ພີ່ນ້ອງເອີຍ ສ່ວນນ້ອງກອງມີ ຫຼືວ່ານ້ອງທາງ ແຕ່ຈິງນ້ອງອຽງອີ່ຫຍັງ ບ່າວຍາວຍັງບໍ່ເຄີຍເອົາເງິນນ້ອງໄປຈັກເທື່ອພີ່ນ້ອງເອີຍ ດີມົກດີໃຈນຳຫຼາຍໆເດີ ໂດຍ ເນາະ ເປັນເງິນ ດີໃຈ ກ້ອນແລກຂອງອ້າຍທີ່ມອບໃຫ້ເຈົ້າ ແຕ່ວ່າບໍ່ແມ່ນເງິນອ້າຍດອກ ໂດຍ ເປັນເງິນຜູ້ໃຫຍ່ໃຈດີເນາະ ໂດຍ ກະບໍ່ມີລະ ເບິດລະ ມີສ່ຳນີ້ແຫຼະເງິນເຈົ້າ ກະເປັນອ້າຍໃຫຍ່ໃຈດີເນາະພີ່ນ້ອງ ກະອ້າຍເພິ່ນສົ່ງມາຕັ້ງແຕ່ພໍ່ຍ່າຢູ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ ກະມາຮອດມາເຖິງມືນ້ອງເພິ່ນເປັນທີ່ຮຽບຮ້ອຍເດີອ້າຍເດີເນາະ ກະອຸຍາວກໍຮູ້ສຶກວ່າເພິ່ນບໍ່ໜ້າຊິໄດ້ໃຫ້ອອກຊື່ສຽງນາມດອກພີ່ນ້ອງເອີຍເນາະ ແຕ່ກີ້ແຕ່ກ່ອນກະ ເອົ້າ ມີແຕ່ວ່າ ບ່າວຍາວບໍ່ຂໍອອກຊື່ສຽງນາມເພິ່ນກໍແລ້ວກັນເນາະ ໂດຍ ບໍ່ຕູນ ອ້າຍທີ່ລາວອັນຊື້ໄກ່ໃຫ້ນ້ອງພອນຄຳນະ ລາວຊື່ຫຍັງ? ຈັ່ງວ່າເດີ ໂຕນີ້ລືມແລ້ວຂ້ອຍກໍໄດ້ ມີແຕ່ວ່າອ້າຍໄກ່ຊື້ອັນເນາະ ເພິ່ນ ພໍດີເພິ່ນຝາກເງິນມາໃຫ້ທາງນ້ອງຫຼອກແຄ 1,000 ບາດ ພີ່ນ້ອງເອີຍເນາະ ມີແຕ່ວ່າ ເອົ້າ ຂໍໂທດຂໍອະໄພຫຼາຍທາງອ້າຍເພິ່ນ ຊື່ຫຍັງກໍອ້າຍລະ ຊື່ໂຈ້ບໍ່ ຊື່ຫຍັງສັກຢ່າງນີ້ແຫຼະ ລືມແລ້ວຂ້ອຍກໍ ອຸ ນຸລັດບໍ່? ອຸນຸລັດນີ້ແຫຼະພີ່ນ້ອງ. ທີ່ວ່າອ້າຍຄົນດຽວກັນວ່າ ອັນຊື້ໄກ່ໃຫ້ອັນນ້ອງບົວນັ້ນກະ ບ່າວໄລເປັນຕົວແທນ. ໜ້າຊິແມ່ນ. ອໍ ກະ ອຸນຸ ໂອ້ ບໍ່ເປັນ ນະສາໂລ ພີ່ນ້ອງເອີຍເນາະ. ເອົາ ບໍ່ ຢ້ານວ່າອ້າຍເພິ່ນມາອອກຊື່ໆເນາະ ແຕ່ ຜູ້ໃຫຍ່ໃຈດີກໍ ເລື່ອງຜູ້ໃຫຍ່ໃຈດີເນາະ ແຕ່ວ່າບ່າວຍາວເຄີຍເປັນສະພານບຸນໃຫ້ອ້າຍເພິ່ນກະຫຼາຍເທື່ອຢູ່ພີ່ນ້ອງ ກະຮູ້ສຶກວ່າອ້າຍເພິ່ນບໍ່ໄດ້ໃຫ້ອອກຊື່ສຽງນາມເນາະ ແລະ ແຕ່ກ່ອນແຕ່ກີ້ ທາງອ້າຍເພິ່ນກະເຄີຍໃຫ້ຄ່ານ້ຳ ໃຫ້ບ່າວຍາວຊື່ໆນີ້ 2000 ພີ່ນ້ອງເອີຍ ໃຫ້ຊື່ໆ ໃຫ້ ຮູ້ສຶກວ່າອ້າຍເພິ່ນໃຫ້ເປັນຂອງຂວັນ ຂອງຂວັນໃຫ້ລູກບ່າວຍາວ ແລ້ວກະໃຫ້ຫຼິ້ນປີໃໝ່ສົງການນີ້ແຫຼະ ຊ່ວງນີ້ແຫຼະພີ່ນ້ອງເອີຍ ຊ່ວງນີ້ແຫຼະ ເພາະວ່າປີທີ່ແລ້ວນີ້ບ່າວຍາວຢູ່ລາວໃຕ້ຕອນນະພີ່ນ້ອງເອີຍ. ຮູ້ສຶກວ່າອ້າຍເພິ່ນໃຫ້ບ່າວຍາວ ໃຫ້ຊື່ໆນີ້ແຫຼະ ໃຫ້ຊື້ຢູ່ຊື້ກິນ ໃຫ້ລ້ຽງລູກລ້ຽງເຕົ້ານີ້ 2000 ບາດ ພີ່ນ້ອງເອີຍເນາະ. ແລ້ວກະ ແລ້ວຕໍ່ມາແລ້ວເພິ່ນກະໄປໃຫ້ທາງລຸງໜວດເນາະ ລຸງໜວດເປັນສະພານບຸນໃຫ້ ແລ້ວກະຮູ້ສຶກວ່າອ້າຍເພິ່ນກະຊິໃຊ້ແຕ່ທາງລຸງໜວດ ລຸງໜວດມາຕະຫຼອດ ພໍລຸງໜວດບໍ່ຂຶ້ນມາເຊໂປນ ລາວກະເລີຍໃຫ້ທາງບ່າວຍາວມາເປັນແທນ ສຳລັບນ້ອງສີຫຼໍ່ແຄເນາະ. ດີມົກດີໃຈນຳຫຼາຍໆເດີນ້ອງເດີເນາະ. ມີຫຍັງຢາກເວົ້າກັບອ້າຍເພິ່ນບໍ່? ຢາກຂອບໃຈລາວ. ເວົ້າເລີຍລະ. ໂດຍ ເປັນແບບຫ້ອງລາວ ເອີ້ນວ່າຜູ້ໃຫຍ່ໃຈດີກໍໄດ້. ໂດຍ ຜູ້ໃຫຍ່ໃຈດີຢູ່ຝັ່ງໄທ ກໍຮູ້ສຶກວ່າອ້າຍເພິ່ນຈະຢູ່ຕ່າງປະເທດຈັກໆ. ຂອບໃຈອ້າຍຜູ້ໃຫຍ່ໃຈດີເດີ ທີ່ຊ່ອຍນ້ອງກັບແມ່. ຂອບໃຈຫຼາຍໆ ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ມີເງິນຫຼາຍໆເດີ ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ. ຂໍໃຫ້ອ້າຍໄປທາງໃດ ໄປໃສມາໃສ ຂໍໃຫ້ລອດປອດໄພເດີ. ຂໍໃຫ້ສິ່ງຫຼາຍໆ ຫຼືພະຍາດຫຼາຍໆ ຖ້າອ້າຍໄດ້ເຈີ ຂໍໃຫ້ເສື່ອມສິ້ນຫາຍໄປຈາກອ້າຍເດີ. ໂດຍ ຂໍໃຫ້ຊີວິດອ້າຍມີຄວາມສຸກຫຼາຍໆ ທີ່ໄດ້ຊ່ອຍນ້ອງກັບແມ່ເດີ. ຂໍໃຫ້ຊີວິດອ້າຍໃຫ້ດີຂຶ້ນມາກກວ່ານີ້ເດີ. ຂໍໃຫ້ອ້າຍ ລືມແລ້ວ. ເປັນຫຍັງເນາະ. ໂດຍ ໂອເຄ ໂອເຄ. ເອົາ ທາງບ່າວຍາວເອງກະ ໂດຍ ໃນນາມເປັນ ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີ ຫຼືວ່າອ້າຍໃຈດີ ກໍຂໍໃຫ້ອ້າຍຢູ່ດີມີແຮງເນາະ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີອ້າຍເດີ ໂດຍ ເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໄດ້ມາບຽດ ແລະ ຂີ້ດຽດຈັ່ງໃດຢ່າໄດ້ມາໃກ້ເດີອ້າຍເດີເນາະ. ຂອບຄຸນ ຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວຂອງອ້າຍ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ອັນໃດຜິດຖືກ ຖ້ານ້ອງເວົ້າຫຍັງບໍ່ຖືກ ບໍ່ຕ້ອງບໍ່ຈົບບໍ່ງາມກັບນ້ອງເພິ່ນ ກໍບ່າວຍາວກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໂດຍ ມີປະມານນີ້ແຫຼະພີ່ນ້ອງເອີຍ ແລ້ວກໍຕ້ອງຂໍຂອບຄຸນຂອບຄຸນ FC ເບິດຄູ່ສູ່ທຸກຄົນ ແລ້ວກໍໃຫ້ນ້ອງ ສາທຸເດີ ຢູ່ດີມີແຮງເດີ ສຸຂະພາບ ຂໍໃຫ້ອ້າຍສຸຂະພາບແຂງແຮງເດີ. ແລ້ວກໍໃຫ້ທາງນ້ອງ ນ້ອງອວຍພອນ ໃຫ້ເຈົ້າຢູ່ດີມີແຮງຫັ້ນແຫຼະ ໂດຍ ເນາະ ໃຫ້ຂະຫຍັນເປັນຄົນດີຂອງລ້ຽງພໍ່ລ້ຽງແມ່ເນາະ ຈົນເຖົ້າ ໂດຍ ຈົນແກ່ພຸ້ນແຫຼະເດີນ້ອງເດີ. ໂດຍ ເພິ່ນເບັງເຮົາອອກມາແລ້ວຕ້ອງເບິ່ງເພິ່ນຄືນ ພີ່ນ້ອງເອີຍເນາະ. ໂດຍ ຖືກແລ້ວ ເອີຍ ຄ່ຳມືດ ແລ້ວກໍຂອບໃຈບ່າວຍາວນຳເດີ. ໂດຍ ຂໍໃຫ້ອ້າຍສຸຂະພາບແຂງແຮງເດີ ຂໍໃຫ້ຄວາມເຈັບຢ່າໄດ້ມາໃກ້ ຄວາມເຈັບໄຂ້ຢ່າໄດ້ມີເດີ. ສາທຸ ຂໍໃຫ້ຄິດສິ່ງໃດປາດຖະໜາສິ່ງນັ້ນເດີ ບ່າວຍາວ ແລ້ວກໍ ໂດຍ ອ້າຍຜູ້ໃຫຍ່ໃຈດີເນາະ ຂໍໃຫ້ສິ່ງຫຼາຍໆ ແລະ ຂໍໃຫ້ຜ່ານພົ້ນໄປໃສມາໃສ ຂໍໃຫ້ລອດປອດໄພເດີ. ສາທຸເນາະ. ມີແຕ່ວ່າເລາະເບິ່ງໝາກເຂືອໝາກແຂ້ງເຮືອນຊານລາວ ພໍໄດ້ກິນຢູ່ບໍ່? ມາຕົ້ມກິນນີ້ ມີຫຍັງໄດ້ກິນບໍ່ຫຼັງບ້ານລາວນີ້ ພີ່ນ້ອງເອີຍ? ບໍ່ໄດ້ ໃນຊ່ວງນີ້ ອັນ ພໍຍັງກິນກໍກິນໄປແລ້ວ ພີ່ນ້ອງເອີຍເນາະ. ມະເຂືອ ມະເຂືອນັ້ນກິນສົ້ມໄດ້ບໍ່ອ້າຍ? ຮະ? ອ້າຍກິນບໍ່? ເຂືອອະໄລ? ມະເຂືອຫຍັງເປັນສີ ເຂືອຄົນຕຳບັກຫຸ່ງເດ້ ຄັກນະ. ບໍ່ມີເນາະ ມະເຂືອນຽນເນາະ ມະເຂືອທີ່ເຮົານຽນບໍ່ມີບໍ່? ມະເຂືອແບບໃດ? ມະເຂືອນຽນ ຈັກຊິບອກຈັ່ງໃດ. ຢ່າແລ້ວ ມີແຕ່ວ່າ ໂອເຄ ອ້າຍຖ່າຍຮູບແດ່. ໂດຍ ອ່ະ ໂອເຄ ຊະນ້ອງຫຼ້າ ມີແຕ່ວ່າອ້າຍຈະອອກໄປກ່ອນໄປເນາະ. ໂດຍ ດຽວຈັ່ງວ່າກັນ. ອ່ະ ອ້າຍຂໍໄມ້ຄືນເດີ. ໄອ້ໂຕນີ້ບໍ່ໃຫ້ ໂຕນີ້ເນາະ ໃຫ້ບໍ່ໄດ້ໂຕນີ້ພີ່ນ້ອງ ມີອັນດຽວ ເນື່ອງຈາກທີ່ອັນນີ້ກະແຕ່ລະມື້ກະເຄາະເອົາຢູ່ພີ່ນ້ອງເອີຍ ໄມ້ກະ ຢູ່ດີມີແຮງເດີນ້ອງເດີ ຂອບຄຸນ ຂອບຄຸນຫຼາຍໆ ໂດຍໆ ໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງນ້ອງຫຼ້າ. ທາງແມ່ຕູ້ກະສານແຫບຳໆ ບຳໆຢູ່ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຢູ່ດີມີແຮງພີ່ນ້ອງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເບິດຄູ່ສູ່ທຸກຄົນເນາະ. ເດີນທາງໄປໃສມາໃສ ກະຊ່ວງນີ້ກະເຂົ້າຊ່ວງເທດສະການແລ້ວພີ່ນ້ອງເອີຍເນາະ ປີໃໝ່ເຂົ້າມາແລ້ວ ກະໃຫ້ເດີນທາງໄປໃສມາໃສຕະຫຼອດປອດໄພເດີພີ່ນ້ອງເດີ. ສິ່ງສຳຄັນກະສຸຂະພາບຮ່າງກາຍແຂງແຮງສຸດໆ ພີ່ນ້ອງເອີຍເນາະ. ໂດຍໆ ບາຍ.